ມື້ນີ້ອາກາດດີເນາະ, ບ່າວນັດກໍຊິພາທຸກຄົນໄປຂີ່ລົດຖີບເລາະຫຼິ້ນຕາມທົ່ງນາຍາມແລງ. ບັນຍາກາດເຢັນໆແບບນີ້. ຖ້າທຸກຄົນພ້ອມແລ້ວ ໄປກັນເລີຍ Let's go! ຂໍສະບາຍດີໝູ່ເພື່ອນໝົດທຸກຄົນເນາະ. ມື້ນີ້ບ່າວນັດກໍວ່າງ ບໍ່ມີວຽກຊິເຮັດ ກໍເລີຍຄິດອອກວ່າ ເຮົາຍັງມີລົດຖີບເດ້ ບໍ່ໄດ້ຂີ່ດົນແລ້ວ ກໍເລີຍວ່າຊິພາທຸກຄົນອອກໄປທົ່ວເນາະ ໄປເບິ່ງບັນຍາກາດຍາມແລງ ໄປເບິ່ງທົ່ງໄຮ່ທົ່ງນາ ໄປເບິ່ງງົວຄວາຍໝູໝາເປັດໄກ່ ແລ້ວກະຊິເອົາເງິນໄປຖອກຄ່າຊີ້ນອ້າຍເນາະ ເພາະວ່າເອົາຊີ້ນຂອງເພິ່ນມາ 250,000 ກີບ. ມື້ນີ້ກໍເປັນມື້ໜຶ່ງທີ່ວ່າເງິນເດືອນອອກເນາະ ອາກາດສົດໃສ ບ່າວນັດກະພັກຜ່ອນກ່ຽວກັບເຄື່ອງດື່ມມຶນເມົາແຫຼະເດ້ພີ່ນ້ອງເອີຍ ຫັນມາປັ່ນລົດຖີບແລ້ວແຫຼະ ເມື່ອຍຫຼາຍບໍ່ໄຫວ. ໄປ let's go. ຫົນທາງກະຊິສີຍາກໆແດ່ເດີທຸກຄົນ. ໂອ້ຍ ພຸ້ນ ມີແຕ່ນ້ຳ ມີແຕ່ນ້ຳ ທາງກະເປື້ອນ ເກືອບລົ້ມເລີຍພີ່ນ້ອງເອີຍ. ຂີ່ລົດກະໄດ້ ຄ່ອຍໄປຄ່ອຍມາເລີຍພຸ້ນ. ໂອ້ ກ້ອງເຮົາກະຊິສີສັ່ນໆແດ່ເນາະ ຜູ້ໃດເບິ່ງກະຊິເຈັບຫົວແຫຼະເຮົາວ່ານີ້. ແລ້ວໆກະໃກ້ຊິຮອດເຮືອນອ້າຍເພິ່ນແລ້ວນີ້ ປະມານກິໂລໜຶ່ງເນາະ ແນມໄປກະເຫັນແຫຼະ ຢູ່ບ້ານນາກອກເດີ ຈຸດໝາຍທີ່ເຮົາຊິໄປນີ້ເນາະ. ກະມີນັກຮຽນອີ່ຫຍັງວົນມາຜ່ານ ຂີ່ລົດມາ ບັນຍາກາດກະດີໆພຸ້ນ ມີຄົນຍ່າງ ມີສວນ ດອກບົວອີກ. ເຮົາເຫັນໂລເຄຊັນສຳລັບຖ່າຍໜັງແລ້ວເດ້ພີ່ນ້ອງເອີຍ ແຕ່ວ່າກະຍັງມີແຜນຢູ່ວ່າຊິມາຖ່າຍ ແຕ່ວ່າກະຍັງຕິດຫຼາຍບັນຫາເນາະ ທີ່ວ່າຍັງບໍ່ທັນໄດ້ພຸ້ນ. ໂອ້ ພີ່ນ້ອງ ຂໍໂທດເດີ ຜູ້ໃດເບິ່ງແລ້ວວິນຫົວນີ້ ເພາະວ່າທາງຍາກອີ່ຫຼີນີ້ ເສືອພູເຂົາກະເອົາບໍ່ຢູ່ພີ່ນ້ອງເອີຍ. ກ້ອງເຮົາກະບໍ່ມີກັນສັ່ນເດ້ ບໍ່ມີກິມໂບ ຫຼືວ່າກັນສັ່ນຫັ້ນແຫຼະ. ພໍ່ເຈົ້າຢູ່ເຮືອນບໍ່? ນີ້ງົວນ້ອຍໂຕນີ້ ອຳໂບ ນີ້ ອ້າວ ແມ່ນອຳໂບ. ໄດ້ເຂົ້າຫຼາຍເນາະອີ່ແມ່. ໂອ້ ສະບາຍດີ ສະບາຍດີ.